600,000 ເຈັດ ແປດ ເກົ້າ 10 10 2,015,000. 2 ລ້ານເນາະ. ໂດຍ ເອົາ ຂໍຂອບອົກຂອບໃຈແມ່ເກດແກ້ວເນາະ ແລ້ວກະຫຼາຍໆຄົນເນາະ ຂໍໃຫ້ເພິ່ນຮັ່ງໃຫ້ມີ ໃຫ້ສຸຂະພາບຮ່າງກາຍແຂງແຮງ ບໍ່ໃຫ້ເຈັບໄຂ້ໄດ້ປ່ວຍ ໄປໃສມາໃສກະຂໍໃຫ້ເຈີແຕ່ສິ່ງດີໆ ປອດໄພ. ໃສ່ ຄັ້ງແລກພີ່ນ້ອງເອີຍ. ອັນນີ້ເປັນອະໄລ? ຫາອັນທີ່ວ່າມັນເປັນວົງກົມ ມັນມີຫຼາຍອັນຢູ່. ກະແປ້ງ ພຸ້ນ ພຸ້ນ ນີ້ເດ ອັນນີ້ເປັນວົງກົມນຳ ສີ່ຫຼ່ຽມນຳ. ເອົາ ດຽວມັນເປັນຊຸດໂລດຫຳ ມັນມີຄົບຊຸດເລີຍ. ມັດເທົ່າໃດ? ສາມມັດ 50 ລູກ. ເອົາ ສາມມັດ. ໂຕໃຫຍ່ໆນີ້ເທົ່າໃດນີ້? 65. ອັນນີ້ເດ? ອັນນີ້ 35. ເອົາ 35 ນີ້. ຫົກ ເຈັດ ແປດ ເກົ້າ 10 ເອັດ ສອງ ສາມ ຫ້າ ຫົກ ເຈັດ. ໃຊ້ເງິນມ່ວນບໍ່? ໂອ້ໂຕ ພີ່ນ້ອງເອີຍ. ປ່ວຍໃຫ້ຮັ່ງໃຫ້ມີ ໄປໃສມາໃສກໍຂໍໃຫ້ເຈີແຕ່ສິ່ງດີໆເດີ ສາທຸ. ສາທຸ. ເອົາເນາະ ຂອບໃຈຫຼາຍໆເດີເນາະ ທາງແມ່ໃຈດີເນາະ ຂໍຢູ່ດີມີແຮງ. ຄ່າໃຊ້ຈ່າຍເນາະ ໃນໂຮງໝໍພີ່ນ້ອງເອີຍ 1,814,000 ເນາະ. ແຕ່ວ່າເງິນຄຳທີ່ວ່າບ່າວນິວມອບໃຫ້ນ້ອງເທບນຳແດ່ ນັ້ນນີ້ ທາງນອກແດ່ ນັ້ນນີ້ກະ ໂອ້ ຕົກຢູ່ 2 ລ້ານກວ່າເດ້ເນາະ. ຄ່າໃນໂຮງໝໍນີ້ 2 ລ້ານກວ່າ. ບັດນີ້ຄ່າຊື້ຂອງຢູ່ຂອງກິນມື້ກີ້ນີ້ກໍໝົດຫຼາຍເຕີບອະ. ຊື້ ມີແຕ່ເຮົາຊິແນະນຳເດີ. ໂດຍ. ທາງນ້ອງເທບວັນທິດວັນເສົາ ຫຼືວ່າອັນນີ້ກໍໄປຮັບຂະໜົມໃນນີ້ຂາຍ ໃສ່ລົດຖີບຂາຍເດີ ນ້ອງເທບເດີ. ດຽວອາດຊິເອົາທຶນໃຫ້ທັງ ມີແຕ່ບ່າວນິວກັບເງິນສ່ວນທີ່ເຫຼືອເນາະພີ່ນ້ອງເນາະ ບ່າວນິວຊິມອບໃຫ້ນ້ອງເພິ່ນເນາະ ໝົດເລີຍ. ສ່ວນທີ່ເຫຼືອນີ້ແຫຼະ ທາງບ່າວນິວຊິມອບໃຫ້ໝົດເລີຍເນາະພີ່ນ້ອງເນາະ ໃຫ້ທາງຄອບຄົວນ້ອງເພິ່ນຕັ້ງໂຕຕັ້ງຫຼັກໃໝ່ເນາະ. ເວົ້າງ່າຍກະຄືເຫັນນັ້ນແຫຼະ ຍາມເຈັບຍາມເປັນມາ ເຮົາບໍ່ມີເງິນຈັກກີບ ກະຈັກຊິເອີ້ນຊ່ອຍໃຜໄດ້. ຈັງຫວະທີ່ວ່າບໍ່ໄດ້ ເຈົ້າໄດ້ເງິນ ບໍ່ແມ່ນ ນອນຕື່ນ ເຈົ້າໄດ້ເງິນແສນເດີ. ທີ່ເມດຕາເນາະ ບໍ່ຕາຍນຳກໍຍ້ອນຜູ້ໃຫຍ່ໃຈດີນີ້ແຫຼ້ວ ເຮັດແນວໃດ. ໂດຍ. ຄັນຊັ້ນກໍຕາຍແລ້ວ ຕາຍແຕ່ເຫິງ. ໂດຍ. ຂໍໃຫ້ລ່ຳໆລວຍໆເນາະ ບໍ່ເຈັບບໍ່ໄຂ້ ບໍ່ຈົນບໍ່ອັນນີ້ ສາທຸ. ພີ່ນ້ອງເອີຍເນາະ ຮອດມື້ຮອດວັນແລ້ວເດີພີ່ນ້ອງເດີເນາະ ຮອດມື້ຮອດວັນເດີນທາງອອກຈາກໂຮງໝໍເນາະພີ່ນ້ອງເນາະ. ຖືວ່າເປັນມື້ສັນວັນດີເນາະພີ່ນ້ອງເນາະ ມື້ສີວັນງາມພີ່ນ້ອງເອີຍ ຊິໄດ້ພາກັນເດີນທາງອອກຈາກໂຮງໝໍແລ້ວເນາະພີ່ນ້ອງເນາະ. ທາງຄອບຄົວນ້ອງເທບເຮົາພີ່ນ້ອງເອີຍ ໂທມາແຕ່ເຊົ້າໆພີ່ນ້ອງເອີຍ ກະບໍ່ເຊົ້າປານໃດດອກ ນ້ອງເພິ່ນໂທມາກະໄດ້ເນາະ ປະມານ 10 ໂມງ. ທາງທ່ານໝໍໃຫ້ອອກຈາກໂຮງໝໍແລ້ວເດີວ່າຊັ້ນ ບ່າວນິວວ່າຊັ້ນເນາະ ກະເລີຍວ່າຟ້າວອອກມາ ບ່າວນິວກະໄດ້ພີ່ນ້ອງເອີຍ. ເບິ່ງ ຫ້າມຈອດລົດທຸກຊະນິດ ເອົາລົດເຂົ້າໄປເອົາໂລດເນາະ. ເບິ່ງ ເປັນແນວໃດ ໄຄແດ່ດີແດ່ແລ້ວບໍ່ເນາະພີ່ນ້ອງເນາະ. ທັງຈັບກ້ອງທັງຂັບລົດ ບ່າວນິວກະໄດ້ມື້ນີ້ເນາະ ເພາະວ່າທາງບ່າວພັດໄຊຍັງເຮັດວຽກຢູ່ ຍັງບໍ່ທັນແລ້ວເນາະພີ່ນ້ອງເນາະ ກະເລີຍວ່ານິວມາຮັບກ່ອນຈັກໜ່ອຍ ທາງບ່າວພັດໄຊກະຍ່າງມາວ່າຊັ້ນ ເພາະວ່າເພິ່ນຢູ່ໃນຮ້ານນີ້ພີ່ນ້ອງເອີຍ ຮ້ານເພິ່ນກະຕິດກັບໂຮງໝໍເນາະ. ຖືວ່າຮອດມື້ຮອດວັນແລ້ວພີ່ນ້ອງເອີຍ ຊິໄດ້ເມືອບາດນີ້ພີ່ນ້ອງເນາະ. ເຮັດແນວໃດ ໄປ ໄປ. ໂຕ ໃສ່ເຂົ້າອອກທາງໃດບາດ. ເອົ້າ ຕຽມກ່ອນແລ້ວບໍ່ອັນນີ້? ເອີຍ ເມືອປ້າແມ່ຕູ້ແລ້ວບໍ່ອັນນີ້? ຕູ້ກໍເມືອບໍ່? ໂອ້ ໂດຍ ສະບາຍດີ. ຄືມາໄດ້ແນວຫຍ້ຳແນວຄ້ຽວຄັກແທ້ອັນນີ້ ເອົາມາແຕ່ທາງໃດ? ເອື້ອຍລາວຊື້ໃຫ້. ເພິ່ນມາຂາຍ. ເອື້ອຍທາງໃດ? ເອື້ອຍນີ້ລະ ແມ່ ເອື້ອຍນີ້. ແມ່ນ. ໂອ້ ຄັກນະ ມື້ນີ້ແມ່ຕູ້ກໍເມືອຕິ? ໂອ້ ຖືວ່າມື້ງາມເດ້ນີ້ເດ້ເນາະ ມື້ນີ້ເນາະ. ໃຊ້ໄປຂົນເຄື່ອງຊ່ອຍແມ່ຕູ້ກ່ອນໄປ ລາວຊື້ສາລີໃຫ້ນະ. ຂົນເຄື່ອງຊ່ອຍລາວ ເປ້ກໍເອົາໄປ. ໄປ ຂົນເຄື່ອງຊ່ອຍແມ່ຕູ້ກ່ອນພີ່ນ້ອງເອີຍ. ດຽວເຮົາຕາມຫຼັງກໍໄດ້ດອກເນາະ. ໂຕຫອບເຄື່ອງຫອບຂອງພີ່ນ້ອງເອີຍ. ເອີຍ ພີ່ນ້ອງເອີຍ. ເອື້ອຍເພິ່ນກໍໃຈດີ ຊື້ໝາກສາລີສາລອຍໃຫ້ສູ່ກິນພີ່ນ້ອງເອີຍ. ພໍດີແຫຼະ ອອກໂຮງໝໍກໍອອກມື້ດຽວກັນພີ່ນ້ອງເອີຍ ໂມງດຽວກັນອີກເນາະ. ມັນກະຖືວ່າເປັນຂ່າວດີໄປເນາະພີ່ນ້ອງເນາະ ມື້ນີ້. ໄປ ບາດນີ້ໄປຂົນຂອງເຮົາບາດນີ້. ລົງນັ້ນແຫຼະຫຳ. ໂອເຄ ພີ່ນ້ອງເອີຍ. ເອົາ ບາດນີ້ ມື້ນີ້ກໍສະບາຍດີໝົດທຸກຜູ້ທຸກຄົນເດີເນາະພີ່ນ້ອງເນາະ. ລຸກຍ່າງແລ້ວບາດນີ້. ຊິໄດ້ ເອົາ ໄປ ຊິໄດ້ເມືອຫາສາມີແລ້ວບາດນີ້ເນາະ. ທາງແມ່ຕູ້ກໍເມືອເຊໂປນພຸ້ນບໍ່? ຢູ່ເຊໂນກ່ອນ. ໂດຍ ແມ່ຕູ້ເພິ່ນຫູບໍ່ຢາກໄດ້ຍິນປານໃດເນາະພີ່ນ້ອງເນາະ. ສາດນະປູຫຼັງກະບະເລີຍເດີຫຳເດີ. ພີ່ນ້ອງເອີຍ ເປັນມື້ອອກໂຮງໝໍແລ້ວພີ່ນ້ອງເອີຍເນາະ. ກາງເຊົ້າກໍຍັງໜາວເນາະເທບ ໂພດໂພ. ໄຄແຕ່ມີແດດມີຫຍັງ. ນັ່ງໄດ້ຢູ່ມື້ນີ້. ພີ້ໆໆ ຂຶ້ນທາງພີ້ຫຳ ປີນອັນນີ້ຂຶ້ນໄດ້ບໍ່? ປີນຕິດລົດຂຶ້ນໂລດ. ຮົ່ມກໍເອົາປະກ່ອນລະ. ໄດ້ຢູ່ດອກ ແຂງແຮງແລ້ວມື້ນີ້. ປູເລີຍຫຳ ປູເລີຍ ໃຫ້ມັນນຸ້ມໆໂລດ ນັ່ງນະ. ຮອດມື້ເມືອແລ້ວພີ່ນ້ອງເອີຍ. ບໍ່ນັ່ງນຸ້ມໆບໍ່ ເທື່ອຕົກຂຸມ. ປູໂລດແຫຼະ ນັ່ງໂລດ ນັ່ງປູໂລດນີ້ ໃຫ້ມັນນຸ້ມໆນີ້. ລົດອ້າຍແຮງຕົບໆ ໂລດແນວມັນຕົ້ນຂຸມນະ. ໄດ້ ດີໃຈບໍ່ມື້ນີ້? ໂດຍ. ດີໃຈແມ່ເຊົາແດ່ ດີໃຈໄດ້ເມືອເຮືອນແດ່ຕິ? ໂດຍ. ມັນລົດເນາະ. ເອົ້າ ຈັ່ງໃດກະເນາະ ເບິ່ງ ນັ່ງໃສ່ຕາກແດດນີ້ກ່ອນມາ ຂຶ້ນນັ່ງນີ້. ມື້ນີ້ກະໄດ້ຂ່າວດີນຳແດ່ເນາະ ແລ້ວກະລຽນໆກັນ ນັ່ງລຽນໆກັນເລີຍ. ໂດຍ ໄດ້ຂ່າວດີອອກໂຮງໝໍແດ່ ແລ້ວກະມີຂ່າວດີມາອີກໄດ໋ພີ່ນ້ອງເອີຍ ນ້ອງເທບນີ້ເນາະ ຖືວ່າເປັນຂ່າວດີແຮງພີ່ນ້ອງເອີຍ. ໃຊ່ເດ້. ບັດນີ້ກໍຊິແຈ້ງຂ່າວດີໃນຄລິບນີ້ເລີຍພີ່ນ້ອງເອີຍ. ຂ່າວດີອອກໝໍແລ້ວກໍມີຂ່າວດີມາອີກ ພີ່ນ້ອງເອີຍເນາະ. ນັບເບິ່ງເທົ່າໃດ? ໂດຍ. ປະກ່ອນສາລີ. ນັບເບິ່ງ ນັບເບິ່ງເທົ່າໃດ? ເພິ່ງເອົາດີໆ ກໍນັບເງິນກໍໄດ້ ໝໍນີ້ນັບບໍ່ເປັນບໍ? ໂດຍ. ເພິ່ງເອົາດີໆ ນີ້ ເອົານັບ ນັບທີລະໃບ. ເອົາໃໝ່ເດີນະ. ນັບໄດ້ຍິນສຽງນີ້ກໍເຮີ້ຍ. 16 ລະ. ລ້ານ 6 ແສນ ເຈັດ ແປດ ເກົ້າ 10 10 2,015,000. 2 ລ້ານກັບ ໂດຍ 15,000. ໂດຍ. ໂອເຄ ເປັນນະເດີ. ໂດຍ. ເປັນເງິນຂອງ ເບິ່ງກ່ອນ ເປັນເງິນຂອງແມ່ຮັກບ່າວນິວນີ້ແຫຼະເນາະ. ເປັນທາງແມ່ເກັດແກ້ວ ຢູ່ທາງເມືອງນິວຢອກ ຢູ່ເມືອງນິວຢອກນີ້ ຕົກຢູ່ປະເທດ ສະຫະລັດ ສະຫະລັດອາເມລິກາ ນິວຢອກ ຖືວ່າ ໂອ້ ເນາະ ເມືອງຫຼູໆເດ້ ນິວຢອກນະ. ເພິ່ນຮູ້ເນາະ ເມືອງຫຼູບໍ່? ໂດຍ ແບບມີແຕ່ຕຶກສູງໆ. ເອີ ວັນນີ້ກໍເຫັນແຕ່ໃນຄລິບວ່າເມືອງນິວຢອກໃຫຍ່ແຮງອີ່ຫຼີໃດ໋ ພີ່ນ້ອງເອີຍເນາະ. ນິວຢອກ ບ່າວນິວ ໂອ້ ຊື່ເຮົານີ້ກໍບໍ່ແມ່ນທຳມະດາເດ້ ພີ່ນ້ອງເອີຍ ຊື່ບ່າວນິວນີ້ເນາະ ໄປທົ່ວໂລກ. ເອີ ເປັນທາງແມ່ເກັດແກ້ວ ຢູ່ທາງນິວຢອກເດີ. ໂດຍ. ເພິ່ນຝາກເງິນມາ 150 ຫຼຽນ ໃຫ້ບ່າວນິວ 50 ຫຼຽນ ໃຫ້ນ້ອງເທບ 100 ຫຼຽນ ເປັນຄ່າຮັກສານີ້ແຫຼະ ແຕ່ວ່າກະຊິເກັບໄວ້ກ່ອນເດີ. ໂດຍ. ດຽວຈັ່ງວ່າ ດຽວອັນເມືອບ້ານເມືອຊ່ອງຈັ່ງວ່າ ຈັ່ງໃດກະຈັ່ງວ່າກັນອີກເທື່ອໜຶ່ງເນາະ. ໂດຍ. ເອີ ມາ ໃຫ້ຈັບເປັນບຸນ ພີ່ນ້ອງເນາະ. ເອີ ຖືວ່າໄດ້ຂ່າວດີ ເຊົາເຈັບເຊົາປວດ ກໍຍັງໄດ້ແມ່ຮັກນາງບ່າວນິວເນາະ ເພິ່ນຝາກເງິນຝາກຄຳມາໃຫ້. ຖືວ່າເປັນຂ່າວດີຊັບຊ້ອນ ພີ່ນ້ອງເອີຍ. ເອີ ຫຼາຍລົບຫຼາຍຕ່າວ ພີ່ນ້ອງເອີຍ. ມື້ເຊົ້ານີ້ບໍ່ໄດ້ເສຍຄ່າໃຊ້ຈ່າຍບໍ່? ເສຍ ເສຍຄ່ານັ້ນ 87,000 ແລ້ວກະອີກ 65,000 ແລ້ວກະຄ່າຫຍັງແດ່ແມ່? ເທົ່ານັ້ນແຫຼະ. ເທົ່ານັ້ນບໍ່? ຍັງເຫຼືອຢູ່ບໍ່ເງິນນຳເຈົ້າ? ຍັງເຫຼືອເທົ່າໃດ? ຊື້ເຂົ້າຊື້ອັນນັ້ນກິນແດ່. ເອີ ໃຊ້ໜີ້ແລ້ວແຫຼະ. ມີອັນນັ້ນບໍ່? ຍັງ. ແມ່ນ ຍັງບໍ່? ໂດຍ. ດຽວອ້າຍໄປຈ່າຍໃຫ້. ເອົ້າ ພຸ້ນແຫຼະເນາະ. ດຽວເຮົາຊິພາໄປເລາະຕະຫຼາດໃຫຍ່ກ່ອນ ຕະຫຼາດຈີນກ່ອນເນາະ. ໄປຫາເລາະຊື້ຂອງຢູ່ຂອງກິນ ເມືອຝາກຜົວ ຝາກແມ່ເຖົ້າ ແມ່ນັ້ນແມ່ນາຍ. ເອີ ໄປຫາເລາະຊື້ຂອງຢູ່ຂອງກິນ. ແລ້ວກໍນ້ອງເທບວ່າຢາກໄດ້ຖ່ານຣີໂມດຂອງລົດຖີບໄຟຟ້າແດ່. ໂດຍ. ເອີ ກໍໄດ້ວ່າໄປເລາະຕະຫຼາດກ່ອນເນາະ ຈັ່ງເມືອ. ເອີ ໂອເຄ ໄປ. ຈັ່ງໃດກໍຂໍຂອບໃຈບ່າວນິວເດີເນາະ ທີ່ພາມາຫາໝໍ ຊັ້ນກໍຕາຍແລ້ວ. ຄັນບໍ່ມີນ້ອງນິວ ຄັນບໍ່ມີສະພານບຸນກໍຕາຍຢ່າງດຽວ. ເພາະວ່າເມື່ອຍແບບ ໂອ້ ເມື່ອຍແບບຊິຕາຍເລີຍ. ໂດຍ ແລ້ວກໍຝາກນ້ອງເທບຂອບບຸນຂອບຄຸນທາງຜູ້ແມ່ເກັດແກ້ວນຳແດ່ເດີ. ໂດຍ. ແລ້ວກໍໝົດທຸກຄົນນີ້ແຫຼະ ຝາກຂອບບຸນຂອບຄຸນເພິ່ນເນາະ. ໂດຍ. ເອົ້າ ຂໍຂອບອົກຂອບໃຈແມ່ເກັດແກ້ວເນາະ ແລ້ວກໍຫຼາຍໆຄົນເນາະ ຂໍໃຫ້ເພິ່ນຮັ່ງໃຫ້ມີ ໃຫ້ສຸຂະພາບຮ່າງກາຍແຂງແຮງ ບໍ່ໃຫ້ເຈັບໄຂ້ໄດ້ປ່ວຍ ໄປໃສມາໃສກໍຂໍໃຫ້ເຈີແຕ່ສິ່ງດີໆ ປອດໄພນຳເດີ. ສາທຸ. ສາທຸ. ເອົາໄມ້ໃຫ້ແມ່ເຈົ້າບັດນີ້. ໂດຍ. ກຳແມ່ນໃນມືກໍໄດ້. ຂໍຂອບບຸນຂອບຄຸນຫຼາຍໆເດີແມ່ເດີເນາະ ທີ່ຊ່ອຍຊີວິດລູກ. ກະຊັ້ນກໍບໍ່ລອດດອກ. ໂດຍ. ມັນແບບມັນເມື່ອຍແຮງນີ້ ຄືແບບບໍ່ລອດແທ້ໆ. ໂດຍ. ໂດຍ ກໍຂໍຂອບບຸນຂອບຄຸນເນາະ ຂໍໃຫ້ເພິ່ນຢູ່ດີມີແຮງເນາະ ຂໍໃຫ້ລ່ຳໆລວຍໆເນາະ. ສາທຸ. ສາທຸ. ພອນໃຫ້ເພິ່ນແດ່ລູກ. ເອີ ເພິ່ນວ່າໃດ? ຢູ່ດີມີແຮງ. ຢູ່ດີມີແຮງເດີ. ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ໃຫ້ເງິນທອງໄຫຼມາເທມາ. ໃຫ້ເງິນທອງໄຫຼເທມາ. ສາທຸ. ໂດຍ ເອົາໄມໃຫ້ອ້າຍເຈົ້າຄືເກົ່າ. ຍິ້ມເດ້ພີ່ນ້ອງເອີຍ ມື້ນີ້ຍິ້ມແລ້ວ. ມາມື້ສອງສາມມື້ແລກ ໂອ້ຍ ເຮັດໜ້າບູດໃຫ້ກວ່າໂຕລີງ. ໜ້າແຫຼ້ຄ້ຳຄຽດເຂົ້າພີ່ນ້ອງເອີຍ. ເອົາຊັ້ນແຫຼະເນາະ ຜູ້ໄປພົບພໍ້ກັນຢູ່ຕະຫຼາດໃຫຍ່ເຊໂນເນາະພີ່ນ້ອງເນາະ. ໂດຍໆ ໄປ ໄປ. ເຄີຍບໍ່ເຂົ້າເຊເວັ່ນ? ສອງເທື່ອ. ໂດຍ ມາແຕ່ເຊ ໂນ. ນ້ອງນະເດ ບໍ່ເຄີຍບໍ່? ໄປ ຊິພາໄປເລາະ ໄປເລາະຊື່ໆໄດ໋ ບໍ່ຊື້ໄດ໋. ເວົ້າຫຍອກ ໄປໂລດ ໄປ ເຈົ້າກໍໄປເລືອກເອົາ ໄປ ຊິເອົາຫຍັງ ໄປ. ເພື່ອໄດ້ຂອງຖືກໃຈເດ້. ໄປ ໄປ ໄປ. ຮະ? ແພງ ບໍ່ ໄປຈັກເລັກຈັກນ້ອຍ ເອົາເລັກນ້ອຍໄດ້ຢູ່ດອກ ພໍຈ່າຍໄດ້ຢູ່ ເອົາຫຼາຍກໍຈ່າຍບໍ່ໄດ້ເດ້. ພີ່ນ້ອງເອີຍ ເນາະ ພາເພິ່ນມາເລາະເຊເວັ່ນອີເລເວັ່ນກ່ອນ ພີ່ນ້ອງເອີຍ ຈັກບາດຈັກໃດເນາະ. ນ້ອງເພິ່ນກະ ຜູ້ນີ້ບໍ່ເຄີຍ ຜູ້ນີ້ເຄີຍເທື່ອໜຶ່ງ. ມາແຕ່ເຊໂປນ ມາຕຽງລາວພາແວ່. ໂດຍ ມາເຊໂປນລາວພາແວ່. ໂດຍ. ໄດ້ຫຍັງກິນຕອນນະ? ກະຈັກໄດ້ຫຍັງນີ້ລະ. ໄປ ໄປ ໄປເບິ່ງ ມື້ນີ້ຊິໄດ້ຫຍັງ. ເຂົ້າເລີຍພີ່ ພີ່. ເອົ້າ ລົງນັ້ນນະ ເນາະ. ຄິດຮອດຜົວແຮງບໍ່? ເຊເວັ່ນຢູ່ທາງນີ້ ບັດຊິຍ່າງກັບຫຼັງແລ້ວບັດນີ້ ເນາະ. ຄິດວ່າທາງພຸ້ນເນາະ. ເອີຍ ເຫັນບໍ່ນີ້ເຊເວັ່ນນີ້? ແຕ່ມາຢືນພີ້ແດ່ ຖ່າຍຮູບແດ່ບາດໜຶ່ງ. ໂອເຄ ຢືນລຽນກັນເລີຍ. ໂອເຄ ໄປ. ໃສ່ ຄັ້ງແລກພີ່ນ້ອງເອີຍ. ໃສ່ບໍ່ ໃສ່ເຫັນເຮົາຢູ່ບໍ່? ເພິ່ນຊື້ກາເຟຢູ່ພີ່ນ້ອງເອີຍ. ເປີດເອງເລີຍ ເຂົ້າເລີຍ. ນຳທີມເລີຍບໍ່ເທບ? ໂດຍ ໂດຍ. ຊອບອະໄລຫຍິບເອົາເລີຍ ປ້າຈະຈ່າຍໃຫ້ ວ່າໄດ໋. ຢ່າຫຍິບຫຼາຍເລີຍໄດ໋ເຮີ້ຍ. ເອົາແຕ່ຂອງຈຳເປັນໄປ ຂອງບໍ່ຈຳເປັນບໍ່ຕ້ອງ. ໂດຍ. ຈັກແລ້ວ. ເອົາ ເລືອກເອົາ ເຈົ້າກໍໄດ້. ຢາກໄດ້ຫຍັງເກາະ? ແປ້ງ. ແປ້ງ ຜູ້ ເບື້ອງຜູ້ ນີ້ໄມ້ບັນທັດ. ເຮ້ໆ ໄມ້ບັນທັດໜ້າສົນໃຈ. ເອີ ໄມ້ບັນທັດ ໄມ້ບັນທັດ. ເອີ ເອົາໂລດ ອຸປະກອນການຮຽນນະ ເອົາໂລດ. ເອົາໄໝ? ອັນນີ້ເປັນອະໄລ? ຫາອັນທີ່ວ່າມັນເປັນວົງກົມ ມັນມີຫຼາຍອັນຢູ່. ກະແປ້ງ ພຸ້ນ ນີ້ເດ ອັນນີ້ເປັນວົງກົມນຳ ສີ່ຫຼ່ຽມນຳ. ເອົາ ດຽວມັນເປັນຊຸດໂລດຫຳ ມັນມີຄົບຊຸດເລີຍ. ໃສ່ວະ ອັນນີ້ເດ້ ບໍ່ໄດ້ໃຊ້ບໍ່ ວົງວຽນນີ້? ມັນຫຍັງນະ? ວົງວຽນ ໜ້າຈະຍັງບໍ່ໄດ້ຮອດອາຍຸໄຂເພິ່ນ. ເອີ ເລືອກເອົາຜູ້ລະອັນສອງອັນ. ເອົາສັ້ນນີ້ແຫຼະຄັບ. ໂຕສັ້ນເກັບໄວ້ງ່າຍ ໂຕຍາວກໍໃຊ້ສະບາຍຢູ່. ມາແລ້ວກໍຫາອຸປະກອນການຮຽນໂລດໄດ໋ພີ່ນ້ອງເອີຍ. ຢາງລຶບເດ້ຫຳ ມີແລ້ວເນາະ? ໂດຍ ມີແລ້ວ. ໂອເຄ ໄປເລາະແນວອື່ນໄດ້ແຫຼະ. ເລືອກເອົາ ຢາກເສີມງາມບໍ່? ໂອ້ ເອົາ ຮະ? ເອົາ ຈະຖາມວ່າຢາກເສີມງາມ ບໍ່? ເຫັນວ່າກັນເນາະ. ນີ້ເດ້ແມ່ວາສະລິນ. ຢາກເຮັດງາມໄປຫາຜົວນະ ເບິ່ງນີ້ເນາະ ບໍ່ເຫັນໜ້າຜົວຫຼາຍມື້ແລ້ວ. ເປ້ງໂກໂນໂມະ. ໄປຊະ ປ້າຜູ້ສາວເພິ່ນເລືອກ ເຮົາໄປເລືອກແນວໃໝ່. ເຮົາບໍ່ເຂົ້າໃຈນຳເພິ່ນດອກອັນນີ້. ໄປ. ຄັ້ງແລກຂອງນ້ອງໄທເດີພີ່ນ້ອງເດີເນາະ. ຫຼຸດພົ້ນຈາກຄວາມທຸກແລ້ວພີ່ນ້ອງເອີຍ ກະຫາຄວາມສຸກໃຫ້ເພິ່ນກ່ອນ ຈັກບາດຈັກເລັກຈັກນ້ອຍພີ່ນ້ອງເອີຍ. ໄປ ໄປ. ໜາວແລ້ວຊິເປັນເນາະ. ຮະ? ໜາວບໍ່? ໜາວເຕີບໜຶ່ງຢູ່. ຄືຊິບໍ່ມີຫຍັງຫຼາຍດອກ. ເອົານີ້ ເອົາບຳລຸງສະໝອງແດ່ຈັກບາດຈັກໃດ. ເອົາລົດໃດນີ້? ເລີຍໄໝ? ແພງນີ້ຈັກເຮີ້ຍ. ໄດ້ຢູ່ ໄດ້ຢູ່. ຈັບເອົາຫຳ. ແລງໜ້ອຍພາໄປເລາະຕະຫຼາດອີກ ຕະຫຼາດເຊໂນ. ດຽວວ່າເຈົ້າຍ່າງໄປຕະຫຼາດໄດ້ກິນ. ເວົ້າໄປເນາະ. ເອົາ ກໍຄືວ່າ ສະບາຍດີເດີ ບ່າວໄທເດີ. ໄປ ໄປ ປິດລົດໃສ່ດອກ. ເອີ ລັອກບໍ່? ວ່າຊິຍ່າງໄປຕະຫຼາດວ່າ. ຊິໄດ້ຈອດລົດໄວ້ໃຫ້ຂ້ອຍ. ໂດຍ ໄປມາຫາແມ່ເຈົ້າກ່ອນຫຳບາດນີ້. ພໍບໍ່? ໄປ ພໍແລ້ວ ເຊັກບິນ ເຊັກບິນ. ໄປຈ້ະ. ຂະໜົມຈີບ ຊາລາເປົາ ໄສ້ກອກ ລູກຄ້າຮັບເພີ່ມບໍ່? ບໍ່ມີເງິນ. ຖ້າແມ່ຄ້າແຖມນະຊິເອົາຢູ່. ໂດຍ ຊື້ໜຶ່ງແຖມໜຶ່ງ. ລູກຄ້າຊື້ອັນໜຶ່ງນີ້ ແມ່ຄ້າຈະແຖມໃຫ້ອັນໜຶ່ງເນາະ. ຮັບເພີ່ມບໍ່ຈ້ະ? ເອີ ຢາກຢູ່ບໍ່? ໂດຍ ເປັນໄສ້ກອກຄືລອງຍາວນີ້ຈ້ະ. ຢາກບໍ່? ຮັບບໍ່? ບໍ່ຢາກ ບໍ່ຢາກ ບໍ່ເອົາ. ບໍ່ປາກຄືຢາກນະ. ບໍ່ປາກຄືຢາກ. ບໍ່ ຄົນຈ່າຍເງິນກໍກັ້ນໃຈໄວ້ຢູ່. ຢ່າເອົາເດີ ຢ່າເອົາເດີ ຢູ່ນັ້ນແຫຼະ. ຊື້ຮູ້ເລີຍວ່າບໍ່ຢາກ ແບບນີ້. ເອີ ໂດຍ ເອົາລົງມາ ໃສ່ບໍ່ ໃສ່ ຈັບ 143,000. ປາໂຕ ແພງແທ້ນີ້. ຍັງບໍ່ຮອດສອງເລີຍ. ເອີ ພີ່ນ້ອງເອີຍ ເວົ້າພໍໄດ້ຫົວເນາະ. ເອົ້າ ບໍ່ມີ ບໍ່ທອນກໍໄດ້. ຂອບໃຈ. ໂດຍ ໂດຍ ໄປ ເປັນຕາກ້ອງໃຫ້ເລີຍຊະ. ເອີ ໃສເຊເວັ່ນ ມາ ໄປພີ່ນ້ອງເອີຍ ໄປພໍ້ກັນຢູ່ຕະຫຼາດພຸ້ນແຫຼະເນາະ. ໂດຍ ໂດຍ ເປີດແລ້ວ ໄປ. ມັນຕົງກັນເລີຍ ເພິ່ນກໍເລີຍເກັບເອົາທີ່ມັນແບບຄືກັນ ຕົງກັນເລີຍ. ວ່າຊິມາຊື້ເກີບໃຫ້ຢູ່ ພໍໃຊ້ຢູ່ຕິ ຫຼືວ່າມັນເບື້ອງໜຶ່ງນ້ອຍເບື້ອງໜຶ່ງໃຫຍ່? ສະບາຍດີເດີພີ່ນ້ອງເດີ ສະບາຍດີອີກເທື່ອໜຶ່ງ. ບ່າວພັດໄຊຈັບກ້ອງໃຫ້ພີ່ນ້ອງເອີຍມື້ນີ້. ໄປ ຢາກໄດ້ເດ້ເນາະ ຈັກຄັນອັນນີ້ ຄືງາມກະດອກ. ເພິ່ນຂາຍແຍກຢູ່ບໍ່ເນາະ ຣີໂມດເນາະ? ໃສ ອັນໃດ ສາຍຟ້າ. ເອີ ສະບາຍດີແນ່ ຄິດຮອດບໍ່? ສາຍຟ້າ ພີ່ນ້ອງເອີຍ ຄິດຮອດແລ້ວ ໂທນຳແລ້ວ ບໍ່ໄດ້ໄປຫາເພິ່ນສອງມື້ແລ້ວ. ອີກທິດໜຶ່ງຊິໄປວ່າຊີ້ ທິດໜຶ່ງເດີ ທິດໜຶ່ງເດີ ຈັ່ງຊິໄປເດີ. ເອີ ເຮັດອ້ອນອີກແລ້ວໄດ໋ ສຽງອ້ອນອີກແລ້ວ. ສຽງເພງເຮີ້ຍ. ຄິດວ່າຊາວນາເດ້. ເອົາໄວ້ນີ້ກ່ອນ. ຢາກໄດ້ຫຍັງເລືອກເດີ. ເອີ ແຕ່ຢ່າເອົາຫຼາຍເລີຍເດ້ ບໍ່ມີເງິນ. ຢາກໄດ້ຜັກກາດ ມີບໍ່ຜັກກາດຍາຍ? ເອີ ຍາຍວ່າຊັ້ນ. ໃນມັນໄດ໋ແມ່. ເອີ ຢູ່ໃນ ຢູ່ໃນລະວ່າ. ໃສ ໃນຜັກກາດຢູ່ໃສ ມີບໍ່? ໂອ້ຍ. ເອົາອີກແລ້ວ ສາຍຟ້າຄືເກົ່າ. ເບິດມື້ ເບິດມື້ ເອົາໄປຫາ ຄູ່ມື້ພີ່ນ້ອງເອີຍ ໂທນຳ ມາແລ້ວບໍ່ ບ່າວນິວ ຮອດໃສແລ້ວ? ບອກບໍ່ໄດ້ໄປ ເປັນຫຍັງຄືບໍ່ໄປ? ປະມານນີ້ພີ່ນ້ອງເອີຍ. ເອົາ ຈົກກ່ອນກໍໄດ້ 15 ບໍ່? ນີ້ເປັນ 30 ສີ່ຊອງ ສອງຊອງ 15 ສອງຊອງ 15. ເປັນຈັກຊອງລະຈ໊ະ? ໄປ ສີ່ ສີ່ຊອງ ສອງຊອງ 15 ສີ່ຊອງ 30. ແມ່ນ. ເອົາໃສ່ ໂດຍ ໂດຍ ຂອບໃຈ ໄປ. ຢາກໄດ້ແຫຼະ ແຕ່ບໍ່ມີເງິນຊື້. ບໍ່ມີເງິນມື້ນີ້. ໃສ່ເກີບມາ ເອົາຢູ່ບໍ່ເກີບ? ບໍ່ເອົາ. ໄປ ບໍ່ເອົາແລ້ວກໍເມືອ. ເອີຍ ພີ່ນ້ອງເອີຍ ໃສ່ບໍ່ເອົາເນາະ ຊິໄດ້ບໍ່? ເພິ່ນມີໃສ່ເດ້ກໍດີແລ້ວເນາະ ພໍມີຢູ່ກໍບໍ່ເອົາ. ໄປຮ້ານຂອງກິນ ຂອງຢູ່ຂອງກິນພຸ້ນແຫຼະບັດນີ້ ໄປ. ຄົນຈັບກ້ອງກໍໄດ້. ໂອ້ ຈະຍ່າງນຳຫຼັງກໍໄດ້ ມັນຈັ່ງບໍ່ຖອຍຫຼັງ. ໂອ້ຍ ມື້ນີ້ບໍ່ໄດ້ຂາຍເຄື່ອງ ບໍ່ໄດ້ມີຜູ້ ບໍ່ໄດ້ມີຄົນ. ໂຕ ຄືມີແຕ່ເຄື່ອງງາມໆເນາະ ຕາຢາກໄດ້ແທ້. ໄປທາງພີ້ ເອີ ຢາກກິນຫຍັງແມ່ນ້ອງເທບ? ໄປເລາະທາງນີ້ກ່ອນ ບໍ່? ເອົາໂລໜຶ່ງ ໂລໜຶ່ງ ຊິເຮັດຫຍັງກິນ? ເອົາມາໃຫ້ແມ່ເຖົ້າ. ເຮັດແນວໃດ? ຕຳບໍ່? ບໍ່ ໂອ້ ໂດຍ ໂດຍ ເອີ ຍາຍ ຍາຍ ເທົ່າໃດເອື້ອຍ? 25. ເອີ ຕອນ 30 ກໍໄດ້. ໂອເຄ ໄປ. ມັນບໍ່ມີ ບໍ່ມີ. ເອົາບໍ່ ຊີ້ນແຫ້ງນີ້? ອັນນັ້ນຍັງຕົວນັ້ນລະ ຊີ້ນແຫ້ງນະ. ກິນບໍ່ໄດ້ ເອົາປາທູ. ເອີ ເອົາປາທູ ເອົາເລີຍປາທູນະ. ເອົາປາທູໂລໜຶ່ງ. ໂຕໃຫຍ່ ໂຕໃຫຍ່ ແຊບເລີຍ ມັນຍຳ. ໄປ ໄປໃສເຮົາ? ພາເພິ່ນມາໂຮງໝໍ. ໂຕໃຫຍ່ກໍເອົາແຫຼະ ບໍ່ມີເພດດອກນະ. ມື້ນັ້ນເຮົາຊື້ເມືອກັບນຳເຈົ້ານັ້ນແຫຼະ. ຈັບເອົາໂລດ ຈັບເອົາໂລດ. ງັດເອົາ. ຂີ້ຄຸດ. ແຕ່ວ່າຮອດແລ້ວ ຮອດແລ້ວບໍ່ໂລ? 70. ຍັງບໍ່ຮອດໃສເນາະ ໃສ່ອີກໜ້ອຍໜຶ່ງ. ຍັງບໍ່ຮອດ. ໂອ້ຍ. ຈັບໂລດ ຈັບໂຕມັນສະບາຍນີ້. ຢ້ານບໍ່ງາມເພິ່ນຫາ 50 ເລີຍເນາະ. ໂດຍ ໂດຍ ເອົາ ມີຕູ້ເຢັນແຊ່ຢູ່ບໍ່? ມີຢູ່ບໍ່? ເອົາ 50 ພັນ. ລາວຄົງມາໃຈດີ. ໂດຍ ໂດຍ ໃຈດີ ໃຈດີແຕ່ຍາມບໍ່ຮ້າຍບໍ່? ເອົາຫຍັງອີກບາດນີ້? ແປ້ງນົວນີ້ແມ່. ຄໍຫງອຍແລ້ວບໍ່? ເອົາບໍ່ໝູ ເອົາເມືອມ້ຽນບໍ່? ແປ້ງນົວ ບໍ່ເອົາ. ແປ້ງນົວໃນເຮືອນຊິເບິດແລ້ວ. ເອົາແປ້ງນົວບໍ່? ໂດຍ. ເອົາໄປ ໄປ ແປ້ງນົວກັບແປ້ງນົວ. ໂດຍ. ໃຊ່ ນີ້ຄືເປັນຕາຢ້ານແທ້ນີ້ ລອຍແລ້ວ. ປິດເປີດໃໝ່ບໍ່ໄດ້ບໍ່? 80 ບາດແຫຼະ ຍ່າເອີຍ ມາຂາຍໄດ້ເທົ່າໃດ? ບໍ່ໄດ້ບໍ່? ກິນໄດ້ຢູ່. ເອົາເມືອແລ້ວນີ້ ເອົາ. ມັດເທົ່າໃດ? ສາມມັດ 50. ເອົາສາມມັດ. ແສນໜຶ່ງບໍ່ໄດ້ບໍ່ໄດ້ ເອົາແສນໜຶ່ງກ່ອນລູກເອີຍ. ບໍ່ ພໍແລ້ວ ຊື້ຊ່ອຍ. ເຈົ້າຊິເຮັດຫຍັງກິນ ເຈົ້າຮູ້ບໍ່ນີ້? ຮູ້ບໍ່ຊິເຮັດຫຍັງກິນອັນນີ້? ແລ້ວແຫຼະ ບ້ານນອກບ້ານນາ. ມີຢູ່ບໍ່ຕູ້ເຢັນ? ມີບໍ່? ໃສ່ເອື້ອຍແລ້ວ ໃສ່ຕູ້ເຢັນເອື້ອຍແລ້ວ. ຊື້ໂລໜຶ່ງໄປ. ບໍ່ ພໍແລ້ວ ຈັບມານີ້ ເທົ່າໃດນີ້? ໂລເທົ່າໃດນະ? ແສນຊາວໄປນະມຶງ. ໂອ້ຍ ມັນກາຍໂລແລ້ວນະ. ໂລເຄິ່ງ ໂລເຄິ່ງ ເອົາແຕ່ແສນຊາວ. ເຂົາກິນບໍ່ໝົດນະ ມັນຢູ່ນອກໂພດ. ເອົາຕອນດຽວແຫຼະ. ຕິດໄປນີ້. ຊື້ຄົນລະຮ້ານ ຊື້ຄົນລະໜ້ອຍ ແມ່ນຊື້ຄົນລະຮ້ານ. ເອີ 70 ໝົດເງິນຈ່າຍເລີຍເຮົານີ້. ໃຜກໍລູກເຂີຍເບິດເນາະ. ເອີ ຕາຍແລ້ວເນາະ. ຂອບໃຈເນາະ. ແລ້ວເພິ່ນນະ. ອ້າວ ລູກເຂີຍອີກແລ້ວ. ໃຊ້ລູກສາວ ຖາມວ່າລູກສາວ ໃຊ້ລູກສາວນະ. ໂອ້ ມີເດີເຮີ້ຍ ມາ ມາ. ມີບໍ່? ຈະຊື້ຮ້ານແມ່ນີ້ບໍ່ຜິດຫວັງ ກໍຊື້ຮ້ານນັ້ນກໍຜິດຫວັງ. ປ່ຽນໃໝ່ບໍ່? ເອີ ສົ່ງຄືນ. ຈະຊື້ຮ້ານນັ້ນກໍຜິດຫວັງ ລູກສາວຫັ້ນ ເຫັນບໍ່? ເອົາແມ່ ແປ້ງນົວແມ່. 18 ພັນ. ສອງຖົງ. ຖົງໃຫຍ່ໆນີ້ເທົ່າໃດນີ້? 65. 65 ອັນນີ້ເດ້? ອັນນີ້ 35. ເອົາ 35 ນີ້. ນ້ຳຕານແປ້ງນົວບໍ່ເອົາບໍ່? ເອົາ 5000. ລົງອີກແລ້ວ. ໂດຍ ໂດຍ. ໄປໄປທາງໃດກໍໄປ. ເອີ ອອກບໍ່ ມັນອອກ ອອກບໍ່ນີ້? ໂດຍ. ວ້າຍ ເຈັບໜັກຕິເພິ່ນບາດນີ້. ໄປ ເດີນທາງອອກພີ່ນ້ອງເອີຍ ບາດນີ້ແຮງຢູ່ແຮງຍາວ. ແຊບບໍ່? ຂາຍຢູ່ນີ້ບໍ່? ໂອ້ ຖາມແຕ່ຜູ້ສາວເວີຍ ເພິ່ນຜູ້ນີ້ເວີຍ. ເອື້ອຍ ເອື້ອຍບໍ່? ເອື້ອຍກໍສົມຄວນຊິຮູ້ແຫຼະເນາະ. ເທົ່າໃດເອື້ອຍ? 12. ຂອບໃຈ. ໄປ ໄປ ເນາະ. ໄປມາຕິ ໃຊ້ໄມບໍ່ຢູ່ນຳເຈົ້າຕິ? ເດ້ ໄດ້ຍິນຢູ່ ໄດ້ຍິນຢູ່ວ່າ ໄປ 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 ອັນເບິດເງິນແຫຼະ ເບິດຫຼາຍແສນແຫຼະ ໃຈຊິຂາດແຫຼະ. ຊື້ຂອງຢູ່ຂອງກິນເມືອໃຫ້ເພິ່ນດອງມ້ຽນກິນຫຼາຍມື້ພີ່ນ້ອງເອີຍ. ໄປ ເດີນທາງອອກເດີພີ່ນ້ອງເດີເນາະ ຍັງບໍ່ໄດ້ພາພີ່ນ້ອງເລາະເບິ່ງຊຸດເນາະ. ແມ່ນ ຫາແຕ່ໄດ້ເພິ່ງໜຶ່ງ ແມ່ນ ເພິ່ງໜຶ່ງນີ້ກະ ໂຊນຂອງກິນນີ້ກະຍັງບໍ່ໝົດຊ້ຳພີ່ນ້ອງເອີຍ. ຄະແນນເລາະຕໍ່ໄປນີ້ເງິນຊິໝົດກ່ອນເນາະ. ໄປລົດຜູ້ແລັບ ພີ່ນ້ອງເອີຍເນາະ. ໝົດຫຼາຍແສນເຕີບເນາະ ໜ້ອຍດຽວກໍໄດ້. ໂອ້ ໂພດໂພ. ມາຢືນ ຢ່າເພິ່ງປະ ມາຢືນຫຼັງລົດກ່ອນ. ພີ່ນ້ອງເອີຍ ໄດ້ຫຍັງແດ່ຜູ້ນີ້? ແປ້ງນົວ ແລ້ວກະຊີ້ນໝູ ທັງນັ້ນ ທັງແຟັບ ທັງຫຍັງໄປ. ແຟັບ ເຂົ້າເຊເວັ່ນກິນອີກ ພີ່ນ້ອງເອີຍ. ເບິ່ງ ຊິສະຫຼຸບເງິນໃຫ້ເບິ່ງເດີ. ໂອ້ຍ ເບິດໄວກະເດກະເດາະ ພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ສອງ ສາມ ຫ້າ ຫົກ ເຈັດ. ໃຊ້ເງິນມ່ວນບໍ່? ໂອ້ໂຕ ພີ່ນ້ອງເອີຍ ໜັກໜ່ວງລ່ວງໃນຢູ່ເນາະ ເຂົ້າໃນເມືອງກໍໄດ້. ຕາຍ ພີ່ນ້ອງເອີຍ ຂາຍເຂົ້າມາໃຊ້ເດີບັດນີ້. ເອົາ ຊັ້ນແຫຼະພີ່ນ້ອງເອີຍເນາະ ມີແຕ່ເດີນທາງໄປສົ່ງເພິ່ນຢູ່ບ້ານຢູ່ຊ່ອງ. ຝາກເຈົ້າ ຮະ? ຣີໂມດລົດໄຟຟ້າຖ່ານ. ຖ່ານຣີໂມດໄຟຟ້າບໍ່? ໂດຍ ດຽວຈັກໜ້ອຍກ່ອນ. ມີແຕ່ຝາກເຈົ້າຂອບບຸນຂອບຄຸນຜູ້ໃຫຍ່ໝົດທຸກທ່ານທີ່ເພິ່ນຊົດຊ່ອຍເຂົ້າມາອີກເທື່ອໜຶ່ງແດ່ເນາະ. ໂດຍ ເອົາໄປ. ຂໍຂອບມຸກຂອບໃຈຜູ້ໃຫຍ່ໃຈດີສູ່ຜູ້ສູ່ຄົນເນາະ. ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ໃຫ້ເຈັບໄຂ້ໄດ້ປ່ວຍ ໃຫ້ຮັ່ງໃຫ້ມີ ໄປໃສມາໃສກໍຂໍໃຫ້ເຈີແຕ່ສິ່ງດີໆເດີ. ສາທຸ ສາທຸ. ເອົາເນາະ ຂອບໃຈຫຼາຍໆເດີເນາະ ທາງແມ່ໃຈດີເນາະ ຂໍຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ຂໍໃຫ້ລ່ຳໆລວຍໆເນາະ. ສາທຸ. ເອົາເນາະ ທາງບ່າວນິວກໍຂໍຂອບອົກຂອບໃຈເດີເນາະ ທາງແມ່ໃຈດີ ແລະກະທາງຜູ້ໃຫຍ່ໃຈບຸນທຸກທ່ານທີ່ວ່າສົ່ງເງິນສົ່ງຄຳມາ ແລະກະເບິ່ງຄລິບບ່າວນິວມາໂດຍຕະຫຼອດເນາະ. ບ່າວນິວກໍຂອບອົກຂອບໃຈເດີ ຂໍໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ນອນກໍໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ແບມືມາກໍໄດ້ແກ້ວມະນີໂຊດ ໂທດຮ້າຍບໍ່ໃຫ້ມາພານ ມານຮ້າຍບໍ່ໃຫ້ມາບຽດ ຂີ້ດຽດຈັງໄດບໍ່ໃຫ້ມີມາໃກ້ເດີເນາະ. ຂໍໃຫ້ພໍ່ແມ່ພີ່ນ້ອງຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປເດີນະ. ສາທຸ. ໄປ ໃຊ່ແລ້ວພີ່ນ້ອງເອີຍ ຍິງຍາວໄປສົ່ງຢູ່ເຮືອນຢູ່ຊານພຸ້ນແຫຼະເນາະ. ໃຫ້ມັນຮອດເຮືອນຮອດຊານເນາະພີ່ນ້ອງເນາະ. ເອົາ ໂດຍ ໂດຍ ອ້າຍ ພີ່ນ້ອງເອີຍ ຮອດເຮືອນຮອດຊານແລ້ວເດີເນາະ. ພາກັນມານັ່ງຄົບໜ້າຄົບຕາ ຍັງເຫຼືອແຕ່ນ້ອງປຶ້ມ ພີ່ນ້ອງເອີຍ ຈັກໄປທາງໃດເດ້. ຫາກຢາເພິ່ນດອກ ຕາມຂະເຍີມເພິ່ນ ພີ່ນ້ອງເອີຍ. ທາງນ້ອງປຶ້ມເພິ່ນເດ້ມາແລ້ວ. ມານັ່ງ ມານັ່ງຢູ່ໜ້າແມ່ເຈົ້າພີ້ກໍໄດ້ ອັນນັ່ງຂ້າງພໍ່ກໍໄດ້. ນັ່ງນີ້ ນີ້ ພີ້ ພີ້ ຮະ ພີ້ ພີ້ ພີ້. ໂອເຄ ຂຶ້ນນັ່ງງາມໆ. ເອົາເນາະ ສະຫຼຸບແລ້ວພີ່ນ້ອງເອີຍເນາະ ທາງບ່າວນິວກໍມາສົ່ງຮອດເຮືອນຮອດຊານເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ບ່າວພັດໄຊ. ໂດຍ. ຂ້ອຍຫານີ້ໃຫ້ເຈົ້າໄປເອົາອັນບິນຢູ່ໃນກະເປົາກ້ອງຂ້ອຍນະ. ບິນຢູ່ໃນຖົງນ້ອຍເດີ. ດຽວຊິສະຫຼຸບເງິນ ສະຫຼຸບຄຳໃຫ້ເບິ່ງພີ່ນ້ອງເອີຍ. ນຳບິນນີ້ນະ ທີ່ໃດ? ໃສ ມີບໍ່ ບິນນຳເຈົ້າກໍມີບໍ່? ມີນະ ເຈົ້າ. ບິນເຮົາກໍເຮັດເສຍແລ້ວບໍ່ອັນໜຶ່ງ ຄືເຫັນແຕ່ອັນດຽວນີ້ ມື້ນີ້. ນີ້ບິນໂຕນີ້ ອັນ ເຈົ້ານີ້ລະວະ. ອັນນີ້ເທົ່າໃດວະ? ເບິ່ງ ແປດ 80 ປາຍບໍ່ 87. ແລ້ວກໍໂຕນີ້ອີກ. ອັນນີ້ກໍອີຫຍັງມາຫຍັງ ອັນນີ້ມັນຫຼາຍອັນ. ເອົາ ອັນນີ້ບໍ່ມີ ບໍ່ມີ ບິນເງິນເນາະ. ດຽວບັດນີ້ຊິສະຫຼຸບເລື່ອງເງິນເລື່ອງຄຳໃຫ້ພີ່ນ້ອງຟັງນຳກັນເນາະ. ໂອ້ ຫຼາຍເດ້ພີ່ນ້ອງເອີຍ. ບັດນີ້ເຮັດເສຍນຳແດ່ນີ້ ບິນໜຶ່ງນີ້. ຍັງນີ້ ເຫັນລະ. ປາໂຕເດ້. ຍັງບໍ່ໄດ້ລວມມາຍິກມາຍ່ອຍເດ້ພີ່ນ້ອງເອີຍ ໃນບິນນີ້ເນາະ. ໂຕເສຍມາ ອັນມາຍິກມາຍ່ອຍກໍມີເດ້ເນາະ. ໂດຍ ມີ. ຄ່າຢູ່ຄ່າກິນ ຄ່າເຂັມມາໄດ້ເນາະ ຄ່າເຂັມ. ໂດຍ 280 87 ບວກ ອັນນີ້ແກ້ວ ແກ້ວນະ ຄ່ອຍຢູ່ ແມ່ນ ໂຕ ຫຼາຍເຕີບເດ້ນີ້ ບ່າວໄຊເອົາມາຢູ່. ຊິປິວໄປລະ ປິວໄປລະ. ໃຊ່ໆ ຢ່າດອກ ໃຫ້ໄລ່ແລ້ວ. ໃສ່ໄວ້ນີ້ກວ່າເຮີ້ຍ ໄວ້ແດ່. ອ້າຍ ພີ່ນ້ອງເອີຍ ໝົດແລ້ວບໍ່? ໂອ້ ເປັນກຳຢູ່ພີ່ນ້ອງເອີຍ ບິນ ເພາະວ່າມັນຈ່າຍເທື່ອລະໜ້ອຍນະພີ່ນ້ອງເອີຍ ມື້ໜຶ່ງເອົາສອງສາມເທື່ອກໍມີ. 38,000 ເນາະ ຕົວນີ້ແມ່ນບໍ່? 38 ບວກ 45 ບວກ ໄປແລ້ວ ເກັບເອົາເດີ ມັນປິວໄປເບິດແລ້ວ. 80 ບວກ 235 ບວກ ຢ່າດື້ລູກ ຢ່າເຮັດກັບມັນ. 75 ນັ່ງຊື່ໆ ຫຳ ນັ່ງນີ້ຢ່າດື້. 45 ບວກ 368,000 368. ຄ່າໃຊ້ຈ່າຍເນາະ ໃນໂຮງໝໍພີ່ນ້ອງເອີຍ 1,814,000 ເນາະ. ແຕ່ວ່າເງິນຄຳທີ່ວ່າບ່າວນິວມອບໃຫ້ນ້ອງເທບນຳແດ່ ນັ້ນນີ້ ທາງນອກແດ່ ນັ້ນນີ້ກະ ໂອ້ ຕົກຢູ່ 2 ລ້ານກວ່າເວີຍເນາະ ຄ່າໃນໂຮງໝໍນີ້. ໂດຍ 2 ລ້ານກວ່າ. ບັດນີ້ຄ່າຊື້ຂອງຢູ່ຂອງກິນມື້ກີ້ນີ້ກໍໝົດຫຼາຍເຕີບອະ ຊື້ໜ້ອຍດຽວໝົດເນາະ. ໂດຍ ໂອ້ ເຂົ້າເຊເວັ່ນກໍໝົດແສນປາຍພີ່ນ້ອງເອີຍເນາະ. ຢ່າແຫຼະເນາະ ມັນໄດ້ຜ່ານໄດ້ພົ້ນມາແລ້ວພີ່ນ້ອງເອີຍ. ຖືວ່າທາງແມ່ນ້ອງເທບກໍດີເຊົາແລ້ວເນາະ. ແລ້ວບັດນີ້ຊິຕັ້ງໂຕຕັ້ງຫຼັກນີ້ຊິເຮັດແນວໃດບັດນີ້? ຄ້າຂາຍຫຍັງບັດນີ້? ຂາຍຂອງຄືເກົ່າ ຄັນວ່າມີກໍຂາຍ ຈັກຊິຂາຍພຽງໃດ ບໍ່ມີອັນຂາຍ. ປູກຜັກຂາຍ ບໍ່ມີນ້ຳຫົດ ນ້ຳຫົດ ນ້ຳກໍຫົດກໍບໍ່ມີ. ໂດຍ ມີແຕ່ເຮົາຊິແນະນຳເດີ. ໂດຍ ທາງນ້ອງເທບວັນທິດວັນເສົາ ຫຼືວ່ານັ້ນນີ້ກໍໄປຮັບຂະໜົມນັ້ນນີ້ຂາຍ ໃສ່ລົດຖີບຂາຍເດີ ນ້ອງເທບເດີ. ດຽວອ້າຍຊິເອົາທຶນໃຫ້ທັງ ມີແຕ່ບ່າວນິວກັບເງິນສ່ວນທີ່ເຫຼືອເນາະພີ່ນ້ອງເນາະ ບ່າວນິວຊິມອບໃຫ້ນ້ອງເພິ່ນເນາະ ໝົດເລີຍ. ນ້ອງເທບ ນ້ອງໄທນັ້ນນີ້ແຫຼະ ໃຫ້ເປັນຈິດເປັນໃຈເລີຍເດີ ບັດນີ້ເດີ. ໂດຍ ຄືເຈົ້າເຄີຍເຫັນນີ້ແຫຼະ ນີ້ທັງແມ່ເປັນນີ້ກໍໝົດແລ້ວລາຍໄດ້ນັ້ນນີ້. ແມ່ນ ກະເປັນໃຈເອົາ ຄອບຄົວເຮົາມັນກະບໍ່ມີຄືໝູ່ຄືຄູ່ ວ່າແນວນີ້ຊະເນາະ. ໂດຍ ຕັ້ງໃຈເປັນໃຈເອົານີ້ແຫຼະ ເບິ່ງທັງພໍ່ຕໍ່ ບາດນີ້ພໍ່ກໍຍັງເຈັບຍັງເປັນຢູ່. ເຮັດຫາເອົາ ໄປຮັບຂະໜົມມີຢູ່ບໍ່ບ່ອນຮັບ? ບໍ່ ແຖວນີ້ບໍ່ມີ. ບໍ່ມີກະ ໂດຍ ເນາະ ລົດຖີບກໍໄປບໍ່ຮອດຊັ້ນດອກ. ບໍ່ຮອດ ອັນ ຕະຫຼາດໃຫຍ່ກໍໄດ້. ມີແຕ່ປູກຜັກຂາຍ ກັບເພື່ອຊິໄດ້ຂາຍກໍໄດ້ ກະແນວວ່າມີນ້ຳເນາະ. ໂດຍ ກະເຫັນເພິ່ນປູກ ກະເພິ່ນພໍໄດ້ຢູ່. ຕ້ອງຄົ້ນຄວ້າເລີຍເດີ ເຮົາຊິມອບທຶນໃຫ້ເດີ ທາງແມ່ນ້ອງເທບເດີ. ໂດຍ ຕ້ອງຄົ້ນຄວ້າຫາແລ້ວເນາະ ເຮົາຕ້ອງເລີ່ມ ຕ້ອງເຮັດ ແນມຖ້າແຕ່ມື້ເຮົາພ້ອມນີ້ຍາກຢູ່ ເພື່ອເຮົາຊິມີຢູ່ມີກິນເນາະ. ມີແຕ່ເຮັດເລີຍ. ດຽວເຮົາຊິມອບທຶນໃຫ້ເປັນເງິນຂອງແມ່ເພິ່ນນີ້ແຫຼະ ສ່ວນທີ່ເຫຼືອນີ້ແຫຼະ ພີ່ນ້ອງເອີຍເນາະ. ສ່ວນທີ່ເຫຼືອນີ້ແຫຼະ ທາງບ່າວນິວຊິມອບໃຫ້ໝົດເລີຍເນາະ ພີ່ນ້ອງເນາະ ໃຫ້ທາງຄອບຄົວນ້ອງເພິ່ນຕັ້ງໂຕຕັ້ງຫຼັກໃໝ່ເນາະ. ເວົ້າງ່າຍກະຄືເຫັນນັ້ນແຫຼະ ຍາມເຈັບຍາມເປັນມາ ເຮົາບໍ່ມີເງິນຈັກກີບ ກະຈັກຊິເອີ້ນຊ່ອຍໃຜໄດ້. ຈັງຫວະທີ່ວ່າບໍ່ໄດ້ ບໍ່ແມ່ນວ່າຍ້ອງຕົວເອງເນາະ ນ້ອງເທບຕິດຕໍ່ບ່າວນິວບໍ່ໄດ້ກະ ທາງແມ່ນ້ອງເທບກໍບໍ່ຮູ້ແລ້ວ ຈັກຊິເປັນແນວໃດເນາະ ພີ່ນ້ອງເນາະ. ຕາມຊະຕາກຳແຫຼະເນາະ ຄືວ່າໄດ້ຍິນວ່ານອນສອງມື້ແລ້ວເຈັບກໍໄດ້ ແມ່ນບໍ່? ເອົາເນາະ ບັດນີ້ກໍບໍ່ເວົ້າຍືດເວົ້າຍາວ ພີ່ນ້ອງເອີຍ. ບັດນີ້ເພິ່ນວ່າຄັນກິນຢາແລ້ວ ຄັນວ່າເລືອດອອກໃນເພັ້ນແຂ້ວແລ້ວເພິ່ນໃຫ້ໄປອີກ. ເລືອດອອກໃນແຂ້ວ. ແມ່ນ ເພາະວ່າມັນນັ້ນ ມັນໄຂ້ອັນນີ້ລະ ມັນຂຶ້ນຕາມເພັ້ນແຂ້ວເດ້. ໂດຍ ມີຢູ່ບໍ່ດຽວນີ້? ບໍ່. ເວົ້າພື້ນວ່າ ຄັນວ່າມັນຂຶ້ນຫັ້ນນະ ເພິ່ນວ່າ. ໂດຍ ຈະວ່າດັງໆ ຢ້ານໄມບໍ່ໄດ້ຍິນ. ຄັນວ່າມັນເລືອດອອກຫັ້ນນະ. ໂດຍ ໂດຍ ເລືອດອອກຕາມເພັ້ນແຂ້ວລະໃຫ້ມາຫາໝໍໂລດ. ໂດຍ. ໂດຍ. ແຂ້ວເພິ່ນກໍບໍ່ໃຫ້ແປງ. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 ເຫຼືອເງິນ 16 ເນາະ ພີ່ນ້ອງເນາະ. ມື້ກີ້ນີ້ກໍຊື້ຣີໂມດລົດຖີບໄຟຟ້າໃຫ້ນ້ອງເພິ່ນແດ່ ທີ່ວ່າບໍ່ໄດ້ຖ່າຍຄລິບ ພີ່ນ້ອງເອີຍ. ກໍຫຼາຍຢ່າງຢູ່ເນາະ ພີ່ນ້ອງເນາະ. ມີແຕ່ເງິນຈຳນວນນີ້ ບ່າວນິວກະຊິມອບໃຫ້ຄອບຄົວເພິ່ນໝົດເລີຍເນາະ ພີ່ນ້ອງເນາະ. ໃຫ້ຕັ້ງໂຕຕັ້ງຫຼັກ ເອົາເປັນໃຈເອົາເລີຍເດີນ້ອງເດີ. ໂດຍ. ເປັນກຳລັງໃຈໃຫ້ອ້າຍກໍໄດ້. ໂດຍ ສູ້ໆ ເນາະ. ໃຫ້ທຶນ ໃຫ້ທຶນຊະ ເຈົ້າຊິເອົາໄປສານຕໍ່ ໃຫ້ ໂດຍ ເປັນກຳໄລເຮັດໃຫ້ ມັນ ແມ່ນ ໃຫ້ມັນງອກ ໃຫ້ມັນງອກ ໃຫ້ມັນເກີດຜົນເດີ. ຄັນຢາກໄດ້ນ້ຳໄດ້ໃນກໍພາກັນ ຂຸດເອົາ ເອົາ ເກັບເອົາ ມີຫາເງິນນຳຄຳ ແລ້ວກໍໃຫ້ເພິ່ນມາເຈາະໃຫ້ເນາະ. ໂດຍ. ເອົາລົດໃສບາດນີ້ໄປຂາຍຂອງ? ເອົາລົດໄຟຟ້າ ແບບແຖວແກ້ງແຮດມັນບໍ່ມີ ແຖວແກ້ງແຮດບໍ່ມີເດ້. ຊື້ຂອງມາຂາຍຫັ້ນນະ ເອົາລົດໃສໄປຂາຍ? ໄປຮັບເຄື່ອງຢູ່ແກ້ງແຮດກໍໄດ້. ບໍ່ມີເດ້ແກ້ງແຮດກະ. ໄປຊອກເບິ່ງ ຖາມເບິ່ງ ຖາມເບິ່ງແຫຼະ. ໄດ້ຊະ. ເອົາ ມອບໃຫ້ເລີຍຊະ ພີ່ນ້ອງເອີຍ ເວົ້າຫຼາຍຢ່າຫ່າງເນາະ. ອ່ະ ໂດຍ ໂດຍ ດີ ໆ ເກັບໄວ້ ໃຊ້ແນວເປັນປະໂຫຍດແຫຼະເດີ. ໂດຍ. ເອົາເນາະ ພີ່ນ້ອງເນາະ ເງິນຄຳກຳແກ້ວ ບ່າວນິວກໍມອບໃຫ້ແລ້ວໝົດລຽບຮ້ອຍເດີ ພີ່ນ້ອງເດີ ນຳບ່າວນິວບໍ່ເຫຼືອຈັກກີບເນາະ ພີ່ນ້ອງເນາະ. ບາດນີ້ຍັງເຫຼືອແຕ່ກັບບ່າວລີເດີ. ໂດຍ. 1 ລ້ານກີບກັບບ່າວລີ. ໂດຍ. ຕາມອ້າຍເພິ່ນແຈ້ງມາກັບເຮົາເນາະ. ເອົາ ຂໍໃຫ້ຄອບຄົວພີ່ນ້ອງ ນ້ອງເທບໝົດທຸກຜູ້ທຸກຄົນນົບມື ໂດຍ ຂອບບຸນຂອບຄຸນຜູ້ໃຫຍ່ໃຈດີໝົດທຸກຄົນທີ່ເພິ່ນຊົດຊ່ອຍມາເນາະ. ເອົາ ຂໍຂອບບຸນຂອບຄຸນຫຼາຍໆເດີເນາະ ທາງຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ. ຂໍໃຫ້ລ່ຳໃຫ້ລວຍ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ນອນຫຼັບເຈົ້າໄດ້ເງິນໝື່ນ ນອນຕື່ນເຈົ້າໄດ້ເງິນແສນເດີ ທີ່ເມດຕາເນາະ. ບໍ່ຕາຍນຳກໍຍ້ອນຜູ້ໃຫຍ່ໃຈດີນີ້ແຫຼ້ວ ເຮັດແນວໃດ. ໂດຍ. ຄັນຊັ້ນກໍຕາຍແລ້ວ ຕາຍແຕ່ເຫິງ. ໂດຍ. ຂໍໃຫ້ລ່ຳໆລວຍໆເນາະ ບໍ່ເຈັບບໍ່ໄຂ້ ບໍ່ຈົນບໍ່ອັນນີ້ ສາທຸ. ໂດຍ. ເອົາ ນ້ອງເທບບາດນີ້ ຂໍໃຫ້ເພິ່ນຢູ່ດີມີແຮງເນາະ ຫຼາຍໆຄົນເນາະ ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ໃຫ້ຮັ່ງໃຫ້ມີ ບໍ່ໃຫ້ເຈັບໄຂ້ໄດ້ປ່ວຍ ໄປໃສມາໃສຂໍເຈີແຕ່ສິ່ງດີໆເດີ ສາທຸ. ສາທຸ. ນ້ອງໄທ. ຂໍຜູ້ໃຫຍ່ໃຈດີເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ ເວົ້າໄປ ໃຫ້ລ່ຳໃຫ້ລວຍ ສາທຸ. ຢູ່ເປັນຮົ່ມໂພໄຊໃຫ້ລູກໃຫ້ຫຼານ. ເອົາ ພໍ່ແຊມ. ສາທຸ ຜູ້ໃຫຍ່ໃຈດີຜູ້ສຸຄົນເດີ ຢູ່ດີມີແຮງ ຄວາມເຈັບຢ່າໄດ້ ໄຂ້ຢ່າມີ ຂໍໃຫ້ຈະເລີນຮຸ່ງເຮືອງ ຫາຍເຈັບຫາຍປ່ວຍ. ໂດຍ. ຢູ່ໃຫ້ເປັນຮົ່ມໂພຮົ່ມໄຊນຳລູກຫຼານເນາະ. ຂໍໃຫ້ຢູ່ຮົ່ມໂພຮົ່ມໄຊລູກຫຼານເດີ ຢູ່ຕໍ່ໄປຂໍເຈີແຕ່ສິ່ງດີໆ ລວຍ ສິ່ງດີໆເນາະ. ສິ່ງດີ. ໂດຍ. ສາທຸ ສາທຸເນາະ ພີ່ນ້ອງເນາະ. ທາງນ້ອງປຶ້ມໄດ້ແລ້ວ ນັ່ງດີໆ ນັ່ງດີໆລູກ ນັ່ງດີໆ ຢ່າດື້ ອ້າຍນິວມາຫາໄດ້ດື້. ເອົາເນາະ ພີ່ນ້ອງເນາະ ຄລິບນີ້ກະ ບ່າວນິວກະຂໍຂອບບຸນຂອບຄຸນເດີ ຜູ້ຫຼັກຜູ້ໃຫຍ່ໃຈດີເໝິດທຸກທ່ານທີ່ເຂົ້າມາສົງສານເມດຕາທາງຄອບຄົວນ້ອງເທບ. ບ່າວນິວກໍຂອບມົກຂອບໃຈ ຂໍໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆ ຢູ່ເປັນຮົ່ມໂພຮົ່ມໄຊ ໃຫ້ຄົນທຸກຄົນຍາກ ຕໍ່ໆໄປເດີເນາະ ພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເນາະ. ໂດຍໆ ສາທຸ. ເອົາເນາະ ທາງບ່າວນິວກໍຊິໄດ້ຈົບຄລິບພຽງສ່ຳນີ້ເດີພີ່ນ້ອງເດີ. ເວລາກໍຍືດຍາວມາເກືອບຊົ່ວໂມງແລ້ວຕິບໍ່ເນາະ ພີ່ນ້ອງເນາະ. ທາງບ່າວນິວກໍຊິລ່ຳລາເມືອບ້ານເມືອຊ່ອງກ່ອນ ຊິເດີນທາງໄປຫານ້ອງສາຍຟ້າກ່ອນ ພີ່ນ້ອງເອີຍ. ພຸ້ນແຫຼະ ຄົນລະຊອກລະມຸມເລີຍ ແລ່ນລົດແຕ່ລະມື້ກໍ 100 ກວ່າກິໂລ. ເອົາ ຢູ່ດີມີແຮງເນາະ. ໂດຍໆ ໝົດທຸກຜູ້ທຸກຄົນ. ໝົດເຈົ້າກໍຄືກັນ ສູ້ຕໍ່ໄປເດີ ນ້ອງເທບເດີ. ໂດຍ ຄອບຄົວເຈົ້າ ໃຫ້ເປັນກຳລັງໃຈໃຫ້ເນາະ. ໂດຍໆ ຢູ່ດີມີແຮງ. ໂດຍ ບາຍບາຍ. ສະບາຍດີ.